ສະບາຍດີທຸກຄົນ, ມື້ນີ້ກໍມາພົບກັບພວກເຮົາ ໄຊຊິສະຕູດິໂອ. ມື້ນີ້ກໍຊິມາຫຼິ້ນເກມ ເປັນເກມແຂ່ງຂັນກັນແບບວ່າ ໜ້າກີກະດຽມກັນ ຫ້ອຍກັນຈັ່ງຊີ້ນີ້ແຫຼະ ຫ້ອຍແຂນກັນຂຶ້ນ ແລ້ວກໍເອົາອີ່ຫຍັງກໍໄດ້ມາເຮັດໃຫ້ໜ້າກີກະດຽມ ແລ້ວ ບໍ່ໃຫ້ຜູ້ນັບ ຫ້າມໃຫ້ມືສວດ ຫ້າມໃຫ້ມືແຕະໂຕະນີ້. ສົມມຸດບັກຄານມັນຖືກຂຶ້ນໄປຫ້ອຍເນາະ ແລ້ວກໍບັກຄານຊິໄດ້ອົມນ້ຳ ໝູ່ອີກສອງຄົນນີ້ ຊິຫາແນວມາເຮັດໃຫ້ບັກຄານນີ້ໜັກຂີ້ກະດຽມໃຫ້ໄດ້. ຄັນບັກຄານນ້ຳອອກຈາກປາກ ຫຼືມັນຫຼຸດຫົວ ແມ່ນບັກຄານແພ້. ແຕ່ຖ້າມັນຢູ່ໄດ້ເກີນ 30 ວິນາທີ ແມ່ນມັນເປັນຄົນຊະນະ. ແລ້ວກໍຊິຜັດກັນໄປຊີ້ແຫຼະ ແຕ່ລະຄົນ ແຕ່ລະຄົນ ໃຜຄະແນນໜ້ອຍສຸດແມ່ນຊິມີບົດລົງໂທດ. ເອົາບົດລົງໂທດເບິ່ງທ້າຍຄລິບເລີຍ. ເປັນຈັ່ງໃດກໍໄປເບິ່ງ ກົດແຊແດ່ ໄລ ແຊ ຕິດຕາມ. ໂອເຄ ມາຫວ່ານກັນເດີ ມາຫວ່ານກັນ ມາຫວ່ານເດີ ເຂົາຈະມີແບ້ເດີ. ຫຼິ້ນເກມຂ້າຍັງໜ້ອຍ ເຂົ້າເປັນບໍ່ ໜຶ່ງ ສອງ ສາມ ເອົາໃໝ່ ເອົາໃໝ່ ເບິ່ງໜຶ່ງນີ້ກ່ອນ. ອົມແລ້ວແມ່ນບໍ່? ພ້ອມບໍ່? ພ້ອມແລ້ວບໍ່? ພ້ອມແລ້ວບໍ່? ບໍ່ ບັກຄານນີ້ພ້ອມແລ້ວບໍ່? ບັກຄານນີ້ ໜຶ່ງ ສອງ ສາມ. ຄືບໍ່ໜັກວະ? ບໍ່ໜັກ ບໍ່ໜັກແທ້. ໂອເຄ ເບິດ ເບິດ ເບິດ. ໂອ້ ໜັກວະ. ອັນນີ້ອື່ນນະ. ເອົາ ບັກຄານສອງມີຫຍັງ? ມີແບ້ ມີແບ້. ຂີ້ໂຕເດ້ ມີຕັດເດ້. ເອີ ມາ ມາ ບອກໃຫ້ຮູ້ເລີຍ. ເອີ ເອົາໂດດລົງ ໃຜໂດດລົງແມ່ນແພ້. ອົມແລ້ວເນາະ ພ້ອມແມ່ນບໍ່? ເຕະອອກ ພ້ອມບໍ່? ໜຶ່ງ ສອງ ເອົາ ເລີ່ມ. ໂອ້ ມັນບໍ່ດັນກັນ. ໄອ້ເກ່ງຫາໃສ່ມືໂຕ. ເອີ ຫັກຄະແນນ ຫັກຄະແນນ. ໂອ້ ໂອ້ ມີຫຍັງດອກ. ຖືກຫັກຄະແນນ ຖືກຫັກຄະແນນ ເນື່ອງຈາກເພິ່ນຜິດກະຕິກາ. ທີ່ກິໂຕຂຶ້ນອົມນ້ຳມັນນີ້ ນ້ຳເບິດ ແນ່ໆ ເສຍໄປໜຶ່ງຄະແນນ ແມ່ງເຈັບມືຟຣີໆ. ໜຶ່ງ ສອງ ເລີ່ມ. ມຶງເສຍໜຶ່ງຄະແນນ ບໍ່ບອກ ມຶງກໍໄດ້ເສຍລະ. ເລີ່ມ. ຢ່າອອກຕິ. ບັກນີ້ມັນບັງບໍ່ໄດ້. ໂອ້ ມັນດັງເນາະ. ໜຶ່ງ ສອງ ເລີ່ມ. ກຳລັງ 12 ວິ. ໄມ່ຄືນ ກືນ. ຕ້ອງບອກບໍ່ຄ່ານີ້. ຕາຍ ຕາຍ. ເອົາເດີ ກຽມເດີ ໜຶ່ງ ສອງ ສາມ ເລີ່ມ. ເລີ່ມຕິ. ໂອ້ ຍຸງກິນເນາະ ຍຸງກິນເນາະຕອນນີ້. ກິນຫຼັງ ຈະໄປເລີຍ. ຜ່ານໄປ 20 ວິແລ້ວ. 20 ວິແລ້ວ ໂທດ ໂທດ ໂທດ. ເລັວໆ 20 ວິ ຫົກ ເຈັດ ແປດ ເກົ້າ. ໂອເຄ. ໂອ້ໂຫ ແປະ ແປະ ແປະເລີຍຕິ. ຕໍ່ຈາກໝໍຢູໂຣເນາະ ຄັນແມ່ນມຶງຫົວ ຫຼືມຶງຫຼຸດ ແມ່ນມຶງແພ້ ເປັນຜູ້ແພ້ເລີຍໃນຄລິບນີ້. ແຕ່ຄັນມຶງໄດ້ອີກ ຄັນມຶງໄດ້ ແມ່ນໄດ້ແຂ່ງຕໍ່. ເລີ່ມ. 27 28. ໂອເຄ ຜ່ານ. ມຶງຊະນະເນາະ ທຳອິດ. Yes sir. ບັດນີ້ໄປເຮັດຜິດ ໄປເຮັດຜິດກະຕິກາ ໂດຍໃຊ້ມື. ໃຄຊານມາຄຸກຄີແພ້ແລ້ວນະ. ກໍໄດ້ໂອນຄະແນນໄປໃຫ້ໝໍນີ້ເລີຍ. ກໍພໍດີ ປັດຈຸບັນກໍພໍດີຄະແນນສ່ຳກັນເບິດ ແພ້ໜຶ່ງ ແລ້ວກໍຊະນະໜຶ່ງ. ຍ່ຽວຈົນຍ່ຽວຊິສົ່ງເລີຍ ລຳໄລ. ກໍພໍດີເປັນຮອບຕັດສິນເລີຍບັດນີ້. ຄັນໃຜແພ້ອີກແມ່ນບົດລົງໂທດເລີຍ. ເລີ່ມ. ເບິ່ງເວລາ ເປັນ ສະໝັກລະ. ກະໄດ້ຜູ້ແພ້ແລ້ວ ກະຫັ້ນແຫຼະ ຄືຫວັງຫັ້ນແຫຼະ ຫັ້ນນະ ຜູ້ນີ້ນະ ແບບຊະນະອີກແລ້ວຄລິບໜຶ່ງ ດີໃຈ. ອີຫຍັງ ນີ້ ນີ້ຊິສ່ຳໃດ ເຂົາບໍ່ກັນ. ບົດລົງໂທດກໍຄື ເອົານ້ຳກ້ອນໃສ່ກະຊາມ ແລ້ວກະເອົານ້ຳຖອກໃສ່ ມັນຊິເຢັນຫັ້ນແຫຼະ ເອົາຫົວມັນຈຸ່ມລົງ ຫົວມັນຈຸ່ມລົງ 30 ວິ ເອົານ້ຳກ້ອນໃສ່. ແມ່ງຕອນທີ່ສອງ. ໜ້າແຂງໂລດ ໜ້າແຂງ ໃຜຢາກເຫັນຄົນໜ້າແຂງມາເບິ່ງຂ້າ. ໂອ້ໂຫ ໂອ້ ເຢັນຈັດ. ໃຜຢາກເບິ່ງຄົນໜ້າແຂງມາເບິ່ງຂ້າ. ປົກກະຕິມຶງເຄີຍພົ່ນນ້ຳນີ້ປະມານຈັກວິຄະ? 25 ວິ. ມາ ໃຫ້ມັນໄດ້ 30 ວິເດີ ທັງແບບເຢັນໆອີກນີ້. ໂອ້ໂຫ. ໜຶ່ງ ສອງ ສາມ ເອົາ ກົ້ມລົງເລີຍ ກົ້ມລົງເລີຍ. ຍັງ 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 ກຳລັງຜ່ານໄປເຄິ່ງໜຶ່ງ. ເຄິ່ງໜຶ່ງແລ້ວ ເຄິ່ງໜຶ່ງແລ້ວ. ອີກ 10 ວິ ອີກ 10 ວິ 10 ວິ ອີກ 10 ວິ. ເອົາລະ ໃກ້ແລ້ວຄັດ ໃກ້ແລ້ວ ໃກ້ແລ້ວ. ຕໍ່ ຕໍ່ ກໍຕໍ່ ໃຫ້ມຶງໄດ້ໂລດບັດນີ້. ຫົວສັ່ນ ຫົວສັ່ນແລ້ວ. ມຶງບໍ່ໄຫວ ມຶງກໍຈັ່ງຂຶ້ນ. ມຶງຊິໄດ້ຈັກວິ? 40 40. ເອີ 40 ວິ. ໂອ້ ກ້ອງ ເນາະ ກະຈົບເບິດໄປແລ້ວກັບຄລິບສາຍເຊຂອງເຮົາເນາະ ເພາະວ່າດຽວນີ້ມັນບໍ່ຄືເກົ່າ. ກະຈົບໄປແລ້ວກັບບົດລົງໂທດ ແລ້ວກະການແຂ່ງຂັນອີ່ຫຍັງ. ກະຖ້າຊິເປັນຈັ່ງໃດກະຝາກກົດໄລກົດແຊ ເປັນຈັ່ງໃດກະຝາກ ໂອ້ຍ ບອກກ່ອນ ກະຝາກກົດໄລກົດແຊກົດຕິດຕາມເດີທຸກຄົນ.